ສະບາຍດີຈາກຄົວບ້ານໆ ມື້ນີ້ຊິພາທຸກຄົນໄປເຮັດກ້ວຍບວດຊີໃສ່ເມັດສາຄູ ໃສ່ງາຂົ້ວຫອມໆ. ຖ້າໃຜບໍ່ມັກບໍ່ໃສ່ກໍໄດ້ເດີ ງາຂົ້ວ ແຕ່ວ່າສ່ວນໂຕນີ້ແມ່ນຂ້ອຍມັກ. ກ່ອນອື່ນກໍຊິໄປກຽມວັດຖຸດິບເດີ. ອັນນີ້ກໍຄືວັດຖຸດິບທີ່ຂ້ອຍກຽມໄວ້ເດີ. ຫຼັງຈາກກຽມວັດຖຸດິບແລ້ວ ຂ້ອຍຈະໄປເລີ່ມຄ້າງໝໍ້ເດີ. ພໍແຕ່ໝໍ້ຟົດແລ້ວ ກຽມເອົາກ້ວຍລົງໄປຕົ້ມເລີຍ. ຕົ້ມໄປໄລຍະໜຶ່ງ ພໍແຕ່ສັງເກດເຫັນເປືອກກ້ວຍແຕກອອກ ກໍຖືວ່າໄດ້ແລ້ວສ່ຳນີ້. ຕັກກ້ວຍອອກໄປພັກໄວ້ເດີໃຫ້ເຢັນ. ພໍແຕ່ກ້ວຍເຢັນແລ້ວ ຂ້ອຍຊິນຳມາປອກເປືອກ ແລ້ວຊິນຳໄປປາດເປັນສີ່ຕອນ, ໜ່ວຍໜຶ່ງເປັນສີ່ຕອນ ຫຼືວ່າໃຜມັກແບບໃດກໍປາດໄດ້ຕາມໃຈເດີ. ພໍແຕ່ກຽມກ້ວຍແລ້ວແລ້ວ ຂ້ອຍຈະໄປກຽມຕົ້ມເມັດສາຄູເດີ. ຕົ້ມນ້ຳໃຫ້ຟົດ ແລ້ວນຳເມັດສາຄູລົງໄປ. ຈາກນັ້ນຄົນໆເດີ ເວລາເຮົາຕົ້ມຄົນໆໄປເລື້ອຍໆ. ສັງເກດເບິ່ງເມັດສາຄູໃສໆແບບນີ້ຖືວ່າໄດ້ແລ້ວ. ຈາກນັ້ນນຳໄປກອງ ແລ້ວກໍລ້າງນ້ຳເດີ ລ້າງນ້ຳທຳມະດາເຮົານີ້ ນ້ຳເຢັນ. ເອົາເສດແປ້ງອອກ ເມັດສາຄູເຮົາກໍຊິໄດ້ປະມານນີ້ ເມັດງາມໆ. ຈາກນັ້ນຂ້ອຍຊິໄປເລີ່ມຂົ້ວງາເລີຍ. ຂົ້ວໄປສັງເກດວ່າພໍແຕ່ງາສຸກ ຫຼືວ່າຫອມດີ ເຮົາກໍຊິນຳມາຕຳ. ຕຳແລ້ວ ແລ້ວຂ້ອຍກໍຊິໄປກຽມພັກໄວ້ເດີ. ຈາກນັ້ນຂ້ອຍກໍຊິກຽມຄ້າງໝໍ້ອີກເທື່ອໜຶ່ງ ໃສ່ນ້ຳລົງໄປ ໃສ່ໃບເຕີຍລົງໄປຕົ້ມ. ພໍແຕ່ໃບເຕີຍອອກກິ່ນຫອມແລ້ວ ກໍໃສ່ກະທິລົງໄປເລີຍ. ຈາກນັ້ນກໍຄົນໆໜ້ອຍໜຶ່ງ ແລ້ວໃສ່ນ້ຳຕານລົງໄປ, ນ້ຳຕານແມ່ນຂ້ອຍໃສ່ຫ້າບ່ວງຕັກກິນ. ໃສ່ເກືອລົງໄປໜ້ອຍໜຶ່ງ ຄົນໆອີກເທື່ອໜຶ່ງ. ລໍໃຫ້ໝໍ້ຟົດໜ້ອຍໜຶ່ງ ແລ້ວຂ້ອຍຊິໃສ່ກ້ວຍທີ່ເຮົາກຽມໄວ້ລົງໄປເລີຍ. ພໍແຕ່ໃສ່ກ້ວຍລົງໄປ ຂ້ອຍຊິຄົນທຸກຢ່າງໃຫ້ມັນເຂົ້າກັນອີກເທື່ອໜຶ່ງ ແລ້ວກໍຕົ້ມໄປອີກເດີຈັກຄາວໜຶ່ງ. ໝໍ້ຟົດໜ້ອຍໜຶ່ງກໍຖືວ່າໄດ້ແລ້ວ. ສ່ຳນີ້ກໍຖືວ່າແລ້ວ ພ້ອມເສີບໄດ້ເລີຍ. ໃຜມັກເອົາເມັດສາຄູໄປຕົ້ມໃສ່ກັບກ້ວຍອີກເທື່ອໜຶ່ງກໍໄດ້ເດີ. ແຕ່ວ່າສ່ວນໂຕເຮົາຊິມັກຕັກໃສ່ນຳຫຼັງແບບນີ້. ນຳກະທິລາດໜ້າໜ້ອຍໜຶ່ງ ແລ້ວໃສ່ງາຂົ້ວລົງໄປ. ສ່ຳນີ້ຖືວ່າແລ້ວ. ຝາກກົດໄລ ກົດແຊ ກົດຕິດຕາມໄດ້ເດີ. ບາຍບາຍ.